ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ເຊນລາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ທຣຳດີໃຈ, ອິດສະຣາແອນ ຮາມາສ ລົງນາມຂໍ້ຕົກລົງສັນຕິພາບໄລຍະທຳອິດແລ້ວ. ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ຢືນຢັນວ່າ ອິດສະຣາແອນກັບກຸ່ມຮາມາສ ລົງນາມຂໍ້ຕົກລົງສັນຕິພາບໄລຍະທຳອິດແລ້ວ, ກ່ອນທີ່ຝ່າຍອິດສະຣາແອນກັບຮາມາສຈະອອກມາຢືນຢັນເລື່ອງດັ່ງກ່າວດ້ວຍຕົວເອງໃນເວລາຕໍ່ມາ. ສຳນັກຂ່າວຕ່າງປະເທດລາຍງານວ່າ ໂດນັລ ທຣຳ ປະທານາທິບໍດີສະຫະລັດ ປະກາດໃນວັນພຸດທີ 8 ຕຸລາ 2025 ວ່າ ອິດສະຣາແອນກັບກຸ່ມຮາມາສໄດ້ລົງນາມເຫັນດີໃນແຜນສັນຕິພາບໄລຍະທີໜຶ່ງແລ້ວ, ໝາຍຄວາມວ່າຕົວປະກັນທັງໝົດຈະຖືກປ່ອຍຕົວໃນໄວໆນີ້ ແລະ ອິດສະຣາແອນຈະຖອນທະຫານໄປສູ່ແນວເສັ້ນທີ່ຕົກລົງກັນໄວ້. ນອກຈາກນີ້, ທຣຳກຳລັງພິຈາລະນາການເດີນທາງໄປຍັງຕາເວັນອອກກາງໃນອີກບໍ່ເທົ່າໃດວັນຂ້າງໜ້າ. ດ້ານກຸ່ມຮາມາສເອງກໍອອກມາຢືນຢັນເລື່ອງການລົງນາມຂໍ້ຕົກລົງດັ່ງກ່າວເຊັ່ນກັນ, ໂດຍລະບຸວ່າຂໍ້ຕົກລົງນີ້ຈະຍຸຕິສົງຄາມໃນກາຊາ, ຮັບປະກັນການຖອນກຳລັງຂອງກອງກຳລັງຍຶດຄອງຢ່າງສົມບູນ, ອະນຸຍາດໃຫ້ຄວາມຊ່ວຍເຫຼືອດ້ານມະນຸດສະທຳເຂົ້າເຖິງໄດ້ ແລະ ດຳເນີນການແລກປ່ຽນນັກໂທດ. ຮາມາສຍັງຂອບໃຈກາຕາ, ອີຈິບ, ຕຸລະກີ ແລະ ປະທານາທິບໍດີສະຫະລັດ ໂດນັລ ທຣຳ ສຳລັບຄວາມພະຍາຍາມໃນການໄກ່ເກ່ຍ, ພ້ອມຮຽກຮ້ອງໃຫ້ທຣຳ ແລະ ຝ່າຍອື່ນໆ ເຮັດໃຫ້ແນ່ໃຈວ່າອິດສະຣາແອນຈະປະຕິບັດຕາມເງື່ອນໄຂຂອງຂໍ້ຕົກລົງຢ່າງສົມບູນ. ທັງນີ້, ການບັນລຸຂໍ້ຕົກລົງລ່າສຸດເກີດຂຶ້ນຈາກການປະຊຸມທາງອ້ອມດົນນານ 3 ວັນ ທີ່ເມືອງຊາມເອລຊິກຂອງອີຈິບ, ໂດຍມີຜູ້ໄກ່ເກ່ຍຈາກສະຫະລັດ, ອີຈິບ ແລະ ກາຕາ ເປັນຄົນກາງໃນການເຈລະຈາ ເພື່ອໃຫ້ເກີດຂໍ້ຕົກລົງຢຸດຍິງໃນກາຊາ ແລະ ການປ່ອຍຕົວປະກັນ. ຂ່າວຕໍ່ໄປ, ທຣຳຂູ່ເກັບພາສີນຳເຂົ້າຈາກຈີນເພີ່ມອີກ 100 ເປີເຊັນ ເລີ່ມຕັ້ງແຕ່ວັນທີ 1 ພະຈິກນີ້. ທຣຳປະກາດວ່າເຂົາຈະເກັບພາສີນຳເຂົ້າສິນຄ້າຈາກຈີນເພີ່ມອີກ 100 ເປີເຊັນ ໂດຍຈະເລີ່ມຕັ້ງແຕ່ວັນທີ 1 ພະຈິກນີ້. ທຣຳໂພສຂໍ້ຄວາມລົງເທິງໂຊຊຽວມີເດຍວ່າ, ຈາກຂໍ້ເທັດຈິງທີ່ວ່າຈີນໃຊ້ທ່າທີທີ່ບໍ່ເຄີຍເກີດຂຶ້ນມາກ່ອນນີ້, ສະຫະລັດອາເມລິກາຈະເອີ້ນເກັບພາສີ 100 ເປີເຊັນຈາກຈີນ, ສູງກວ່າພາສີໃດໆທີ່ພວກເຂົາກຳລັງປະເຊີນຢູ່. ໂດຍລະບຸວ່າມາດຕະການໃໝ່ນີ້ຈະມີຜົນບັງຄັບໃຊ້ໃນວັນທີ 1 ພະຈິກ ຫຼື ອາດຈະໄວກວ່ານັ້ນ. ນອກຈາກນີ້, ທຣຳຍັງໂພສຂໍ້ຄວາມວ່າ ສະຫະລັດຈະໃຊ້ມາດຕະການຄວບຄຸມການສົ່ງອອກຊອບແວສຳຄັນໆພ້ອມ. ຄວາມເຄື່ອນໄຫວດັ່ງກ່າວນີ້ມີຂຶ້ນຫຼັງຈາກທີ່ລັດຖະບານຈີນໄດ້ປະກາດຄຸມເຂັ້ມກົດການສົ່ງອອກແຮ່ທາດ Rare Earth ໃນອາທິດທີ່ຜ່ານມາ, ໂດຍອ້າງວ່າຕ້ອງເຮັດເພື່ອປົກປ້ອງຜົນປະໂຫຍດຂອງຊາດ, ສົ່ງຜົນໃຫ້ທຣຳອອກມາເຄື່ອນໄຫວທັນທີ. ໂດຍເມື່ອວັນທີ 10 ຕຸລາທີ່ຜ່ານມາ, ທຣຳກ່າວວ່າ ຈີນສະແດງຄວາມເປັນສັດຕູທາງການຄ້າຫຼາຍໂພດ ແລະ ພະຍາຍາມຈະຄວບຄຸມໂລກໄວ້. ແລະ ທຣຳຍັງຂູ່ວ່າຈະຍົກເລີກການພົບປະກັບປະທານາທິບໍດີ ສີຈິ້ນຜິງ ເຊິ່ງຈະມີຂຶ້ນນອກກອບການປະຊຸມສຸດຍອດຄວາມຮ່ວມມືທາງເສດຖະກິດອາຊີປາຊີຟິກ ຫຼື ເອເປັກ ທີ່ຈະເລີ່ມໃນວັນທີ 31 ຕຸລານີ້. ເຖິງແມ່ນວ່າຕໍ່ມາເຂົາຈະກ່າວວ່າຕົນເອງບໍ່ໄດ້ຍົກເລີກ, ແຕ່ກໍບໍ່ແນ່ໃຈວ່າການປະຊຸມນັ້ນຈະເກີດຂຶ້ນຫຼືບໍ່. ທ່າທີຂອງທຣຳກົດດັນຕະຫຼາດຮຸ້ນສະຫະລັດໃຫ້ຫຼົ່ນລົງທັນທີ, ໂດຍດັດຊະນີ S&P 500 ປິດລົບ 2.7 ເປີເຊັນ ຫຼື ຫຼົ່ນແຮງສຸດນັບແຕ່ເດືອນເມສາທີ່ຜ່ານມາ. ທັງນີ້, ຈີນເປັນປະເທດທີ່ມີການຜະລິດແຮ່ທາດ Rare Earth ຫຼາຍທີ່ສຸດ, ຕະຫຼອດເຖິງວັດສະດຸສຳຄັນອື່ນໆ, ເຊິ່ງເປັນສ່ວນປະກອບສຳຄັນສຳລັບການຜະລິດລົດຍົນ, ສະມາດໂຟນ ແລະ ສິນຄ້າອື່ນໆອີກຫຼວງຫຼາຍ. ໂດຍຫຼັງຈາກທີ່ທຣຳປະກາດຂຶ້ນພາສີສິນຄ້າຈີນເມື່ອຕົ້ນປີ, ຈີນກໍປະກາດຄຸມເຂັ້ມການສົ່ງອອກ, ເຊິ່ງເຮັດໃຫ້ບໍລິສັດສະຫະລັດຫຼາຍແຫ່ງທີ່ຕ້ອງເພິ່ງພາວັດສະດຸເຫຼົ່ານີ້ເກີດຄວາມບໍ່ພໍໃຈຢ່າງສູງ, ເຖິງຂະໜາດບໍລິສັດຜະລິດລົດຍົນຢ່າງ Ford ຕ້ອງຢຸດການຜະລິດຊົ່ວຄາວ. ນອກເໜືອຈາກການຄຸມເຂັ້ມກົດການສົ່ງອອກແຮ່ທາດ Rare Earth ແລ້ວ, ຈີນຍັງໄດ້ເປີດການສອບສວນເລື່ອງການຜູກຂາດກັບບໍລິສັດເຕັກໂນໂລຊີສະຫະລັດຢ່າງ Qualcomm ເຊິ່ງອາດຈະເຮັດໃຫ້ການເຂົ້າຊື້ກິດຈະການບໍລິສັດຜະລິດຊິບອີກແຫ່ງຕ້ອງຢຸດສະງັກລົງ. ເພາະເຖິງແມ່ນວ່າ Qualcomm ຈະເປັນບໍລິສັດທີ່ມີຖານຢູ່ໃນສະຫະລັດ, ແຕ່ທຸລະກິດສ່ວນສຳຄັນຂອງບໍລິສັດກໍສຸມຕົວຢູ່ໃນປະເທດຈີນ. ທີ່ຜ່ານມານັ້ນ, ຜູ້ຊ່ຽວຊານທາງການເງິນ ແລະ ນັກລົງທຶນທົ່ວໂລກຕ່າງສະແດງຄວາມກັງວົນຕໍ່ຄວາມເປັນໄປໄດ້ທີ່ຈະເກີດສົງຄາມການຄ້າເຕັມຮູບແບບລະຫວ່າງສະຫະລັດກັບຈີນ, ໂດຍພວກເຂົາເຕືອນວ່າການປະເຊີນໜ້າລະຫວ່າງສອງມະຫາອຳນາດນີ້ອາດສັ່ນຄອນຕະຫຼາດໂລກ ແລະ ເປັນຊະນວນໃຫ້ເກີດພາວະເສດຖະກິດຖົດຖອຍໄດ້. ຂ່າວຕໍ່ໄປ, ທະນາຄານໂລກເພີ່ມການຄາດການເສດຖະກິດຕາເວັນອອກກາງ ແລະ ແອຟຣິກາເໜືອປີນີ້ເຕີບໂຕ 2.8 ເປີເຊັນ, ເຕືອນປີໜ້າອາດຈະປັບຕົວຊ້າລົງ. ທະນາຄານໂລກປັບເພີ່ມຄາດການການເຕີບໂຕທາງເສດຖະກິດຂອງພາກພື້ນຕາເວັນອອກກາງ, ແອຟຣິກາເໜືອ, ອັຟການິສຖານ ແລະ ປາກິສຖານໃນປີ 2025 ເປັນ 2.8 ເປີເຊັນ, ເພີ່ມຂຶ້ນຈາກ 2.6 ເປີເຊັນທີ່ເຄີຍຄາດການໄວ້ໃນເດືອນເມສາ. ຢ່າງໃດກໍຕາມ, ທະນາຄານໂລກໄດ້ປັບຫຼຸດຄາດການການເຕີບໂຕທາງເສດຖະກິດສຳລັບປີ 2026 ໂດຍອ້າງເຖິງຄວາມຂັດແຍ່ງ ແລະ ການປັບລົດການຜະລິດນ້ຳມັນໃນອີຣານ ແລະ ລີເບຍ. ທະນາຄານໂລກລະບຸວ່າ ການປັບເພີ່ມຄາດການປີນີ້ເກີດຈາກປະເທດໃນອ່າວເປີເຊຍ ທີ່ກິດຈະການທາງເສດຖະກິດຟື້ນຕົວໄວກວ່າທີ່ຄາດ, ຫຼັງຈາກມີການຍົກເລີກມາດຕະການລົດການຜະລິດນ້ຳມັນໄວກວ່າກຳນົດ, ລວມເຖິງການເຕີບໂຕຂອງເສດຖະກິດນອກພາກນ້ຳມັນ. ຂະນະທີ່ບັນດາປະເທດນຳເຂົ້ານ້ຳມັນອື່ນໆໃນພາກພື້ນໄດ້ຮັບແຮງໜູນຈາກການບໍລິໂພກ ແລະ ການລົງທຶນຂອງພາກເອກະຊົນ, ລວມເຖິງການຟື້ນຕົວພາກກະສິກຳ ແລະ ການທ່ອງທ່ຽວ. ຢ່າງໃດກໍຕາມ, ເສດຖະກິດຂອງປະເທດຜູ້ສົ່ງອອກນ້ຳມັນທີ່ກຳລັງພັດທະນາ ຈະປະເຊີນກັບການຊົງຕົວຢ່າງຫຼວງຫຼາຍ ຈາກຜົນກະທົບຂອງຄວາມຂັດແຍ່ງ ແລະ ການປັບຫຼຸດການຜະລິດນ້ຳມັນ, ໂດຍຄາດການວ່າເສດຖະກິດຂອງອີຣານຈະຫົດຕົວ 1.7% ໃນປີນີ້ ແລະ ຈະຫົດຕົວ 2.8% ໃນປີໜ້າ, ເຊິ່ງສວນທາງກັບທີ່ເຄີຍຄາດວ່າຈະເຕີບໂຕ 0.7% ໃນປີໜ້າ. ໂດຍການຊົງຕົວສະທ້ອນເຖິງການຫຼຸດລົງທັງໃນດ້ານການສົ່ງອອກນ້ຳມັນ ແລະ ກິດຈະກຳທາງເສດຖະກິດນອກພາກນ້ຳມັນ, ທ່າມກາງມາດຕະການຄວ່ຳບາດທີ່ເຂັ້ມງວດ, ລວມເຖິງການກັບມາບັງຄັບໃຊ້ມາດຕະການຄວ່ຳບາດຂອງສະຫະປະຊາຊາດ ແລະ ຄວາມຂັດແຍ່ງທີ່ເກີດຂຶ້ນໃນເດືອນມິຖຸນາທີ່ຜ່ານມາ. ໃນເດືອນກັນຍານັ້ນ, ສະຫະປະຊາຊາດໄດ້ກັບມາບັງຄັບໃຊ້ມາດຕະການຄວ່ຳບາດ ແລະ ການຫ້າມຂາຍອາວຸດຕໍ່ອີຣານ, ອັນເນື່ອງມາຈາກໂຄງການນິວເຄລຍຂອງປະເທດ, ໂດຍຂະບວນການດັ່ງກ່າວເກີດຂຶ້ນຫຼັງຈາກທີ່ກຸ່ມປະເທດເອີຣົບເລີ່ມດຳເນີນການ, ຂະນະທີ່ລັດຖະບານອີຣານເຕືອນວ່າຈະຕອບໂຕ້ດ້ວຍວິທີການຮຸນແຮງ, ເຊິ່ງມາດຕະການລ່າສຸດນີ້ເກີດຂຶ້ນພຽງບໍ່ເທົ່າໃດເດືອນ ຫຼັງຈາກທີ່ອິດສະຣາແອນ ແລະ ສະຫະລັດໂຈມຕີຖານນິວເຄລຍຂອງອີຣານ. ເຖິງແມ່ນວ່າເສດຖະກິດຈະມີແນວໂນ້ມດີຂຶ້ນໃນບາງປະເທດ, ແຕ່ພາກພື້ນໂດຍລວມຍັງຄົງໄດ້ຮັບຜົນກະທົບຈາກຄວາມຂັດແຍ່ງໃນຊີເຣຍ, ເຢເມນ, ເລບານອນ, ເວສແບັງ ແລະ ກາຊາ, ລວມເຖິງອັຟການິສຖານ, ສົ່ງຜົນໃຫ້ເກີດວິກິດການດ້ານມະນຸດສະທຳ ແລະ ການອົບພະຍົບຈຳນວນຫຼາຍ ແລະ ເສດຖະກິດຈະຫົດຕົວຢ່າງຮຸນແຮງ. ລາຍງານລະບຸວ່າ ປະເທດເພື່ອນບ້ານກໍໄດ້ຮັບຜົນກະທົບເຊີງລົບຈາກຄວາມຂັດແຍ່ງເຊັ່ນກັນ, ທັງການຢຸດສະງັກທາງເສດຖະກິດ, ການຫຼັ່ງໄຫຼຂອງຜູ້ລີ້ໄພ ແລະ ຄວາມບໍ່ໝັ້ນຄົງທີ່ເພີ່ມສູງຂຶ້ນ. ຕໍ່ໄປເປັນຂ່າວອາຊີ. ທຶນສຳຮອງຕ່າງປະເທດຈີນເພີ່ມຂຶ້ນ 0.5% ໃນເດືອນກັນຍາ, ໝັ້ນໃຈສະຖານະໂດຍລວມມີສະຖຽນລະພາບ. ສຳນັກງານການບໍລິຫານການແລກປ່ຽນເງິນຕາຕ່າງປະເທດແຫ່ງຊາດຈີນ ຫຼື ເຊຟ ເປີດເຜີຍວ່າ ທຶນສຳຮອງເງິນຕາຕ່າງປະເທດເດືອນກັນຍາຂອງຈີນຢູ່ທີ່ລະດັບ 3.3387 ລ້ານລ້ານໂດລາ, ເພີ່ມຂຶ້ນ 1.65 ໝື່ນລ້ານໂດລາ ຫຼື 0.5% ຈາກລະດັບ 3.322 ລ້ານລ້ານໂດລາໃນເດືອນສິງຫາ, ໂດຍທຶນສຳຮອງເດືອນກັນຍາຢູ່ໃນລະດັບສູງກວ່າທີ່ນັກວິເຄາະຄາດການ ທີ່ລະດັບ 3.335 ລ້ານລ້ານໂດລາ. ເຊຟ ລະບຸວ່າ ປັດໄຈທີ່ເຮັດໃຫ້ທຶນສຳຮອງເງິນຕາຕ່າງປະເທດເພີ່ມຂຶ້ນໃນເດືອນກັນຍານັ້ນ ມາຈາກຜົນກະທົບທີ່ເກີດຈາກການປ່ຽນແປງຄ່າເງິນ ແລະ ການປ່ຽນແປງຂອງລາຄາສິນຊັບ. ດັດຊະນີໂດລາ ເຊິ່ງເປັນດັດຊະນີວັດຄວາມເຄື່ອນໄຫວຂອງສະກຸນເງິນໂດລາ ເມື່ອທຽບກັບສະກຸນເງິນຫຼັກຫົກສະກຸນໃນກະຕ່າເງິນ ມີຄວາມຜັນຜວນເລັກນ້ອຍໃນເດືອນກັນຍາ, ຂະນະທີ່ລາຄາຊັບສິນທາງການເງິນທົ່ວໂລກໂດຍທົ່ວໄປປັບຕົວສູງຂຶ້ນ. ນອກຈາກນີ້, ເຊຟ ລະບຸວ່າ ຈີນຍັງຄົງຢູ່ໃນຕຳແໜ່ງທີ່ສາມາດຮັກສາສະຖຽນລະພາບໂດຍລວມຂອງທຶນສຳຮອງເງິນຕາຕ່າງປະເທດໄວ້ໄດ້, ໂດຍໄດ້ປັດໄຈໜູນຈາກພາວະເສດຖະກິດທີ່ໝັ້ນຄົງ. ຂ່າວຕໍ່ໄປ, ທາຄາອິຈິ ວ່າທີ່ນາຍົກຍີ່ປຸ່ນ ປະກາດທີມບໍລິຫານພັກຊຸດໃໝ່, ບົ່ງຕົວອະດີດລັດຖະມົນຕີກະຊວງການເງິນນັ່ງຕຳແໜ່ງເລຂາພັກ. ຊານາເອະ ທາຄາອິຈິ ຫົວໜ້າພັກເສລີປະຊາທິປະໄຕ LDP ຄົນໃໝ່ຂອງຍີ່ປຸ່ນ ປະກາດລາຍຊື່ຄະນະບໍລິຫານພັກຊຸດໃໝ່ໃນວັນທີ 7 ຕຸລາ, ໂດຍແຕ່ງຕັ້ງ ຊຸນອິຈິ ຊູຊູກິ ອະດີດລັດຖະມົນຕີກະຊວງການເງິນ ຂຶ້ນດຳລົງຕຳແໜ່ງເລຂາທິການພັກ ແລະ ທາໂຣ ອາໂຊ ອະດີດນາຍົກລັດຖະມົນຕີ ດຳລົງຕຳແໜ່ງຮອງຫົວໜ້າພັກ. ທາຄາອິຈິ ວ່າທີ່ນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນ ໄດ້ແຕ່ງຕັ້ງ ທາຄາຍຸກິ ໂຄບາຍາຊິ ອະດີດລັດຖະມົນຕີດ້ານຄວາມໝັ້ນຄົງທາງເສດຖະກິດ, ເຊິ່ງເປັນໜຶ່ງໃນຜູ້ສະໝັກຊິງຕຳແໜ່ງຫົວໜ້າພັກເມື່ອວັນເສົາທີ 4 ຕຸລາ ຂຶ້ນເປັນປະທານສະພານະໂຍບາຍຂອງພັກ. ສ່ວນ ຮາຣຸໂກະ ອາຣິມູຣະ ອະດີດລັດຖະມົນຕີຜູ້ຮັບຜິດຊອບດ້ານການສົ່ງເສີມບົດບາດເພດຍິງ ໄດ້ຮັບເລືອກເປັນປະທານສະພາກາງຂອງພັກ, ເຊິ່ງເປັນໜ່ວຍງານຕັດສິນໃຈສຳຄັນ, ຂະນະທີ່ ເຄອິຈິ ຟູຣຸຍະ ອະດີດປະທານຄະນະກຳມະການຄວາມປອດໄພສາທາລະນະແຫ່ງຊາດ ດຳລົງຕຳແໜ່ງຫົວໜ້າຝ່າຍຍຸດທະສາດການເລືອກຕັ້ງ. ນອກຈາກນີ້, ໂຄອິຊິ ຮາງິອຸດະ ອະດີດລັດຖະມົນຕີອຸດສາຫະກຳ ເຊິ່ງເຄີຍມີຊື່ພົວພັນຄະດີເງິນສະໜັບສະໜູນທາງການເມືອງ ໄດ້ຮັບແຕ່ງຕັ້ງໃຫ້ເປັນຮອງເລຂາທິການບໍລິຫານເພື່ອຊ່ວຍງານຊູຊູກິ, ໂດຍການແຕ່ງຕັ້ງຄັ້ງນີ້ອາດກໍ່ໃຫ້ເກີດຄວາມຂັດແຍ່ງ. ລາຍງານລະບຸວ່າ ທາຄາອິຈິ ໄວ 64 ປີ, ອະດີດລັດຖະມົນຕີກະຊວງພາຍໃນ, ເຊິ່ງເປັນທີ່ຮູ້ຈັກໃນຖານະນັກອະນຸລັກນິຍົມທີ່ເຄັ່ງຄັດ, ຄາດວ່າຈະໄດ້ຮັບເລືອກຕັ້ງເປັນນາຍົກລັດຖະມົນຕີຍິງຄົນທຳອິດຂອງຍີ່ປຸ່ນ ລະຫວ່າງການປະຊຸມສະໄໝວິສາມັນລັດຖະສະພາທ້າຍເດືອນນີ້ ເພື່ອສືບທອດຕຳແໜ່ງຕໍ່ຈາກອະດີດນາຍົກລັດຖະມົນຕີ ຊິເງຣຸ ອິຊິບະ. ທັງນີ້, ຄະນະຜູ້ບໍລິຫານພັກຊຸດໃໝ່ຈະຕ້ອງທຳໜ້າທີ່ເຈລະຈານະໂຍບາຍກັບພັກຝ່າຍຄ້ານ, ເນື່ອງຈາກລັດຖະບານປັດຈຸບັນເປັນສຽງຂ້າງນ້ອຍ, ເຖິງວ່າຈະຮ່ວມລັດຖະບານກັບພັກໂຄເມໂຕະຢູ່ກໍຕາມ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ກິມ ຈົງ ອຸນ ຕ້ອນຮັບປະທານປະເທດ ສປປ ລາວ, ຫາລືຮັດແໜ້ນສາຍພົວພັນມິດຕະພາບລະຫວ່າງສອງປະເທດ. ສຳນັກງານຂ່າວກາງເກົາຫຼີ ຫຼື KCNA ສື່ຂອງລັດຖະບານເກົາຫຼີເໜືອ ລາຍງານວ່າ ທ່ານ ກິມ ຈົງ ອຸນ ຜູ້ນຳສູງສຸດຂອງເກົາຫຼີເໜືອ ໄດ້ຈັດການເຈລະຈາສອງຝ່າຍກັບທ່ານ ທອງລຸນ ສີສຸລິດ ປະທານປະເທດ ສປປ ລາວ ທີ່ນະຄອນປຽງຢາງ ເມື່ອວັນອັງຄານທີ່ຜ່ານມາ. ລາຍງານລະບຸວ່າ ທ ທ່ານຄິມໄດ້ໃຫ້ການຕ້ອນຮັບທ່ານທອງລຸນດ້ວຍຕົນເອງ ໃນພິທີຕ້ອນຮັບຢ່າງສົມກຽດ, ເຊິ່ງປະກອບດ້ວຍເຈົ້າໜ້າທີ່ລະດັບສູງຂອງເກົາຫຼີເໜືອ, ມວນຊົນທີ່ອອກມາຕ້ອນຮັບຢ່າງລົ້ນເຫຼືອ ແລະ ມີການຍິງສະດຸດີ 21 ນັດ. ຜູ້ນຳທັງສອງໄດ້ຫາລືກັນເຖິງແນວທາງໃນການເສີມສ້າງຄວາມຮ່ວມມືລະຫວ່າງສອງປະເທດ. ຫຼັງຈາກນັ້ນ, ທ່ານຄິມໄດ້ເປັນເຈົ້າພາບຈັດງານລ້ຽງຕ້ອນຮັບຄະນະຜູ້ແທນຈາກ ສປປ ລາວ. ການເດີນທາງມາຢ້ຽມຢາມເກົາຫຼີເໜືອຂອງປະທານປະເທດລາວໃນຄັ້ງນີ້ ມີຂຶ້ນເພື່ອຮ່ວມງານສະຫຼອງເນື່ອງໃນວາລະຄົບຮອບ 80 ປີ ວັນກໍ່ຕັ້ງພັກແຮງງານເກົາຫຼີ, ເຊິ່ງເປັນພັກລັດຖະບານຂອງເກົາຫຼີເໜືອ ໃນວັນທີ 10 ຕຸລານີ້. ການຢ້ຽມຢາມຂອງປະມຸກແຫ່ງລັດຈາກຕ່າງປະເທດ ຖືເປັນເຫດການທີ່ເກີດຂຶ້ນບໍ່ເລື້ອຍສຳລັບເກົາຫຼີເໜືອ, ເຊິ່ງກຳລັງປະເຊີນກັບມາດຕະການຄວ່ຳບາດຢ່າງໜັກຈາກນານາຊາດ, ເນື່ອງມາຈາກໂຄງການອາວຸດນິວເຄຍ ແລະ ຂີປະນາວຸດ, ອີກທັງຍັງຄົງມີຂໍ້ຈຳກັດໃນການຮັບນັກທ່ອງທ່ຽວ ແລະ ຜູ້ມາຢາມຈາກຕ່າງປະເທດຢ່າງເຂັ້ມງວດ. ນອກຈາກປະທານປະເທດລາວແລ້ວ, ຍັງຄາດວ່າທ່ານ ຫຼີ ສຽງ ນາຍົກລັດຖະມົນຕີຈີນ ແລະ ທ່ານ ໂຕ ເລິມ ເລຂາທິການພັກຄອມມູນິດຫວຽດນາມ ກໍຈະເດີນທາງມາທີ່ນະຄອນປຽງຢາງ ເພື່ອເຂົ້າຮ່ວມການສະເຫຼີມສະຫຼອງໃນທ້າຍອາທິດນີ້ເຊັ່ນກັນ. ຂ່າວຕໍ່ໄປ, ຫວຽດນາມເຜີຍລາຍໄດ້ສະເລ່ຍຕໍ່ຫົວຄົນໄຕມາດ 3 ປີ 2025 ຫຍັບຂຶ້ນເລັກນ້ອຍ, ຊ່ອງວ່າງແຮງງານຊາຍຍິງຍັງສູງ. ສຳນັກງານສະຖິຕິແຫ່ງຊາດຫວຽດນາມ ເປີດເຜີຍໃນວັນທີ 7 ຕຸລານີ້ວ່າ ລາຍໄດ້ສະເລ່ຍຕໍ່ຫົວຄົນຂອງປະຊາກອນຫວຽດນາມໃນໄຕມາດ 3 ປີ 2025 ຢູ່ທີ່ເດືອນລະ 8.4 ລ້ານດົງຫວຽດນາມ ຫຼື ປະມານ 10,340 ບາດ, ຫຍັບຂຶ້ນ 124,400 ດົງ ຫຼື ປະມານ 150 ບາດ ຈາກໄຕມາດກ່ອນໜ້າ. ລາຍໄດ້ສະເລ່ຍຕໍ່ເດືອນຂອງແຮງງານຊາຍຢູ່ທີ່ 9.4 ລ້ານດົງ ຫຼື ປະມານ 11,600 ບາດ, ຂະນະທີ່ແຮງງານຍິງຢູ່ທີ່ 7.2 ລ້ານດົງ ຫຼື ປະມານ 8,880 ບາດ. ເມື່ອຈຳແນກຕາມພື້ນທີ່, ແຮງງານໃນເມືອງມີລາຍໄດ້ສະເລ່ຍ 10.1 ລ້ານດົງຕໍ່ເດືອນ ຫຼື ປະມານ 12,460 ບາດ. ສ່ວນແຮງງານໃນຊົນນະບົດມີລາຍໄດ້ສະເລ່ຍ 7.2 ລ້ານດົງ ຫຼື ປະມານ 8,880 ບາດ. ສຳນັກຂ່າວຊິນຫົວລາຍງານວ່າ ຫວຽດນາມມີແຮງງານທີ່ມີວຽກເຮັດງານທຳລວມ 52.3 ລ້ານຄົນໃນໄຕມາດ 3 2025 ເພີ່ມຂຶ້ນ 261,300 ຄົນ ເມື່ອທຽບລາຍໄຕມາດ. ຕໍ່ໄປເປັນຂ່າວເຕັກໂນໂລຊີ. SoftBank Group ປະກາດຂໍ້ຕົກລົງຊື້ທຸລະກິດຫຸ່ນຍົນຂອງ ABB ກຸ່ມບໍລິສັດວິສະວະກຳສັນຊາດສະວິດ ໃນວັນທີ 8 ຕຸລາ ດ້ວຍມູນຄ່າ 5.4 ພັນລ້ານໂດລາສະຫະລັດ. ຂໍ້ຕົກລົງຄັ້ງນີ້ຖືເປັນກ້າວສຳຄັນຂອງ ມາຊາໂຢຊິ ຊັນ ຜູ້ກໍ່ຕັ້ງ ແລະ CEO ຂອງ SoftBank ໃນການກ້າວເຂົ້າສູ່ທຸລະກິດຫຸ່ນຍົນຢ່າງເຕັມຕົວ, ຫຼັງຈາກທີ່ພັກການລົງທຶນມາໄລຍະໜຶ່ງ. ກ່ອນໜ້ານີ້ SoftBank ເຄີຍພັດທະນາຫຸ່ນຍົນຮິວແມນອຍຊື່ Pepper ແລະ ຍັງລົງທຶນໃນບໍລິສັດຫຸ່ນຍົນອື່ນໆນຳ ເຊັ່ນ Berkshire Grey ແລະ AutoStore. ການຂາຍກິດຈະການຄັ້ງນີ້ໝາຍຄວາມວ່າ ABB ໄດ້ລົ້ມເລີກແຜນເດີມທີ່ຈະແຍກທຸລະກິດລະບົບອັດຕະໂນມັດສຳລັບອຸດສາຫະກຳອອກມາຕັ້ງເປັນບໍລິສັດໃໝ່ ແລະ ນຳເຂົ້າຕະຫຼາດຫຸ້ນ. ທຸລະກິດສ່ວນນີ້ຂອງ ABB ເປັນຄູ່ແຂ່ງກັບບໍລິສັດຜະລິດຫຸ່ນຍົນສຳລັບໂຮງງານຢ່າງ Fanuc ແລະ Yaskawa ຂອງຍີ່ປຸ່ນ, ລວມເຖິງ KUKA ຂອງເຢຍລະມັນ. ນີ້ຖືເປັນການຕັດສິນໃຈຄັ້ງສຳຄັນຄັ້ງທຳອິດຂອງ Morten Wierod CEO ຄົນໃໝ່ຂອງ ABB ທີ່ຫາກໍເຂົ້າຮັບຕຳແໜ່ງເມື່ອປີທີ່ແລ້ວ. ການຕັດສິນໃຈນີ້ເກີດຂຶ້ນຫຼັງຈາກທຸລະກິດຫຸ່ນຍົນຂອງບໍລິສັດປະເຊີນກັບຍອດຂາຍ ແລະ ກຳໄລທີ່ຫຼຸດລົງຕໍ່ເນື່ອງມາຫຼາຍປີ. Wierod ກ່າວໃນຖະແຫຼງການວ່າ ABB ແລະ SoftBank ເຫັນກົງກັນວ່າໂລກກຳລັງກ້າວສູ່ຍຸກໃໝ່ຂອງຫຸ່ນຍົນທີ່ໃຊ້ AI ເປັນພື້ນຖານ. ເຮົາເຊື່ອວ່າການຮ່ວມມືກັນລະຫວ່າງທຸລະກິດຫຸ່ນຍົນຂອງເຮົາກັບ SoftBank ຈະຊ່ວຍກັນກຳນົດທິດທາງຂອງຍຸກໃໝ່ນີ້ໄດ້ດີທີ່ສຸດ. Wierod ກ່າວເສີມວ່າ ທຸລະກິດຫຸ່ນຍົນຂອງ ABB ຈະໄດ້ຮັບປະໂຫຍດຈາກການນຳເຕັກໂນໂລຊີຊັ້ນນຳ ແລະ ຄວາມຊ່ຽວຊານໃນອຸດສາຫະກຳຂອງເຮົາມາລວມກັບຄວາມສາມາດດ້ານ AI ວິທະຍາຫຸ່ນຍົນ ແລະ ຄອມພິວເຕີຍຸກໃໝ່ທີ່ລ້ຳສະໄໝຂອງ SoftBank. ຫຼັງຈາກປະກາດຂ່າວການຂາຍກິດຈະການ, ລາຄາຫຸ້ນ ABB ໃນການຊື້ຂາຍກ່ອນເປີດຕະຫຼາດໃນຕະຫຼາດຊູລິກກໍປັບຕົວສູງຂຶ້ນ 3%. ສ່ວນຫຸ້ນ SoftBank ຫຍັບຂຶ້ນປະມານ 1% ໃນຊ່ວງບ່າຍ, ແຕ່ກໍຍັງຕ່ຳກວ່າລາຄາປິດຂອງວັນອັງຄານທີ 7 ຕຸລາຢູ່ທີ່ 1.57%. ຢ່າງໃດກໍຕາມ, ຕະຫຼອດຊ່ວງ 6 ເດືອນທີ່ຜ່ານມາ, ຫຸ້ນຂອງ SoftBank ໄດ້ຮັບຄວາມນິຍົມຢ່າງສູງຈາກກະແສຄວາມສົນໃຈໃນບໍລິສັດທີ່ກ່ຽວກັບປັນຍາປະດິດ, ຈົນລາຄາຫຸ້ນຖີບໂຕຂຶ້ນກວ່າສາມເທົ່າ ແລະ ເຮັດສະຖິຕິສູງສຸດລະຫວ່າງມື້ທີ່ 21,695 ເຢນ ເມື່ອວັນອັງຄານ. ABB ລະບຸວ່າ ຂັ້ນຕອນການຊື້ຂາຍຄາດວ່າຈະສຳເລັດໃນຊ່ວງກາງປີເຖິງປາຍປີ 2026 ແລະ ບໍລິສັດຈະໄດ້ຮັບເງິນສົດຈາກການຂາຍຄັ້ງນີ້ປະມານ 5.3 ພັນລ້ານໂດລາ. ບໍລິສັດຈະນຳເງິນຈຳນວນນີ້ໄປໃຊ້ຕາມແຜນຈັດສັນເງິນທຶນໄລຍະຍາວ, ໂດຍຈະນຳໄປລົງທຶນເພື່ອການເຕີບໂຕຂອງທຸລະກິດ, ເຂົ້າຊື້ກິດຈະການອື່ນໆ ແລະ ຄືນກຳໄລໃຫ້ຜູ້ຖືຫຸ້ນຜ່ານການຈ່າຍເງິນປັນຜົນ ແລະ ການຊື້ຫຸ້ນຄືນ. ທຸລະກິດຫຸ່ນຍົນນີ້ມີພະນັກງານ 7,000 ຄົນ ແລະ ປີຜ່ານມາສ້າງຍອດລາຍໄດ້ 2.3 ພັນລ້ານໂດລາ ຫຼື ຄິດເປັນ 7% ຂອງລາຍໄດ້ລວມທັງໝົດຂອງ ABB. ແຕ່ທາງ ABB ເບິ່ງວ່າທຸລະກິດສ່ວນນີ້ບໍ່ຄ່ອຍກ່ຽວເນື່ອງກັບທຸລະກິດສ່ວນທີ່ເຫຼືອຂອງບໍລິສັດ, ເຊິ່ງສ່ວນໃຫຍ່ຈະສຸມໃສ່ດ້ານໄຟຟ້າ ແລະ ລະບົບອັດຕະໂນມັດ. ຂ່າວຕໍ່ໄປ, IBM ຍັກໃຫຍ່ດ້ານເຕັກໂນໂລຊີຂອງສະຫະລັດ ແລະ Anthropic ສະຕາດອັບດ້ານເຕັກໂນໂລຊີປັນຍາປະດິດ ປະກາດຄວາມຮ່ວມມືທາງກົນລະຍຸດເມື່ອວັນອັງຄານທີ 7 ຕຸລາ ເພື່ອເລັ່ງພັດທະນາ AI ທີ່ພ້ອມໃຊ້ງານໃນລະດັບອົງກອນ, ໂດຍຈະປະສານຮ່ວມກັບ Claude AI ເຊິ່ງເປັນໂມເດວພາສາຂະໜາດໃຫຍ່ LLM ຂອງ Anthropic ເຂົ້າກັບຜະລິດຕະພັນຊອບແວຂອງ IBM. ພາຍໃຕ້ຄວາມຮ່ວມມືດັ່ງກ່າວ, Claude ຈະຖືກລວມເຂົ້າກັບເຄື່ອງມື AI IDE ຫຼື Integrated Development Environment ຕົວໃໝ່ຂອງ IBM ເຊິ່ງໄດ້ຮັບການອອກແບບມາພ້ອມກັບຄວາມສາມາດໃນການສ້າງງານອັດຕະໂນມັດຂັ້ນສູງ ສຳລັບວົງຈອນການພັດທະນາຊອບແວລະດັບອົງກອນ, ລວມເຖິງການປັບປຸງຊອບແວໃຫ້ທັນສະໄໝ. IBM ຍັງລະບຸນຳວ່າ ກຳລັງສຶກສາແຜນການທີ່ຈະລວມໂມເດວ Claude ເຂົ້າກັບຜະລິດຕະພັນອື່ນໆຂອງບໍລິສັດເພີ່ມເຕີມ ເພື່ອເປັນສ່ວນໜຶ່ງຂອງແນວທາງການລວມຜະລິດຕະພັນໃນອະນາຄົດ. ທັງນີ້, ຫຸ້ນ IBM ປັບຕົວຂຶ້ນປະມານ 1.5% ຫຼັງຈາກການປະກາດດັ່ງກ່າວ. Dinesh Nirmal ຮອງປະທານອາວຸໂສຝ່າຍຊອບແວຂອງ IBM ກ່າວວ່າ ຄວາມຮ່ວມມືນີ້ຈະຊ່ວຍຍົກລະດັບກຸ່ມຜະລິດຕະພັນຊອບແວຂອງບໍລິສັດດ້ວຍຄວາມສາມາດດ້ານ AI ຂັ້ນສູງ, ຂະນະດຽວກັນກໍຍັງຮັກສາມາດຕະຖານດ້ານການບໍລິຫານຄຸ້ມຄອງ, ຄວາມປອດໄພ ແລະ ຄວາມໜ້າເຊື່ອຖືທີ່ລູກຄ້າຄາດຫວັງ, ໂດຍ IBM ກຳລັງຊອກຫາ AI ທີ່ເໝາະສົມກັບວິທີການເຮັດວຽກຂອງອົງກອນໃຫ້ກັບທີມພັດທະນາ ທີ່ບໍ່ແມ່ນເຄື່ອງມືທົດລອງທີ່ສ້າງຄວາມສ່ຽງໃໝ່ໆ. ດ້ານ Mike Krieger ປະທານເຈົ້າໜ້າທີ່ຝ່າຍຜະລິດຕະພັນຂອງ Anthropic ກ່າວວ່າ ການຮ່ວມມືກັບ IBM ຈະຊ່ວຍສ້າງມາດຕະຖານແບບເປີດທີ່ຈະເຮັດໃຫ້ AI Agent ມີປະໂຫຍດຢ່າງແທ້ຈິງໃນສະພາບແວດລ້ອມທາງທຸລະກິດ. ຂ່າວຕໍ່ໄປ, Anthropic ສະຕາດອັບດ້ານ AI ຈາກສະຫະລັດອາເມລິກາ ຜູ້ພັດທະນາໂມເດວ Claude ກຽມເປີດສຳນັກງານແຫ່ງທຳອິດໃນປະເທດອິນເດຍ ທີ່ເມືອງບັງກາລໍ ໃນໄລຍະຕົ້ນປີ 2026 ໂດຍຈະເປັນສຳນັກງານແຫ່ງທີສອງໃນພາກພື້ນອາຊີປາຊີຟິກ ຕໍ່ຈາກສຳນັກງານໃນໂຕກຽວ. Anthropic ໂພສຜ່ານບລັອກໃນວັນທີ 8 ຕຸລານີ້ວ່າ ບໍລິສັດມີແຜນດຶງດູດບຸກຄະລາກອນຫຼາກຫຼາຍຄວາມສາມາດໃນອິນເດຍ, ເຊິ່ງເປັນໜຶ່ງໃນປະເທດທີ່ມີນັກພັດທະນາຊອບແວຫຼາຍທີ່ສຸດໃນໂລກ, ຂະນະທີ່ອິນເດຍມີການໃຊ້ງານ Claude ຫຼາຍທີ່ສຸດເປັນອັນດັບສອງຂອງໂລກ, ເປັນຮອງແຕ່ສະຫະລັດເທົ່ານັ້ນ, ໂດຍຖືກນຳໄປໃຊ້ພັດທະນາຊອບແວ ແລະ ໃຊ້ງານດ້ານເຕັກນິກເປັນຫຼັກ. Dario Amodei CEO ຂອງ Anthropic ກຳລັງຢູ່ລະຫວ່າງການເດີນທາງຢ້ຽມຢາມອິນເດຍໃນອາທິດນີ້ ເພື່ອພົບປະຫາລືກັບບໍລິສັດພັນທະມິດ ແລະ ເຈົ້າໜ້າທີ່ຂອງລັດຖະບານອິນເດຍ. ທັງນີ້ Anthropic ມີລູກຄ້າອົງກອນຫຼາຍກວ່າ 300,000 ຄົນທົ່ວໂລກ, ຂະນະທີ່ການໃຊ້ງານ Claude ໃນກຸ່ມຜູ້ບໍລິໂພກເກືອບ 80% ມາຈາກນອກສະຫະລັດ. ສຳລັບໃນຕະຫຼາດອິນເດຍນັ້ນ, Anthropic ຕັ້ງເປົ້າວ່າຈະພັດທະນາຂີດຄວາມສາມາດດ້ານພາສາອິນເດຍ ແລະ ຈະຝຶກໂມເດວພາສາທ້ອງຖິ່ນຕ່າງໆ ເຊັ່ນ ພາສາກັນນາດາ, ເຕລູກູ, ມາລາຖີ ແລະ ເບັງກາລີ ເປັນຕົ້ນ. ຕໍ່ໄປເປັນຂ່າວພາຍໃນປະເທດ. ລັດວິສາຫະກິດນ້ຳມັນເຊື້ອໄຟລາວ ເປີດເສັ້ນທາງນຳເຂົ້ານ້ຳມັນໃໝ່ຜ່ານທ່າເຮືອງີເຊິນ ສສ ຫວຽດນາມ ເພື່ອຈຳໜ່າຍຢູ່ພາກເໜືອຂອງລາວ. ໃນວັນທີ 4 ຕຸລາ 2025 ທີ່ສາງນ້ຳມັນນາທອງ ເມືອງຊຳເໜືອ ແຂວງຫົວພັນ, ລັດວິສາຫະກິດນ້ຳມັນເຊື້ອໄຟລາວ ໄດ້ເປີດເສັ້ນທາງນຳເຂົ້ານ້ຳມັນເຊື້ອໄຟເສັ້ນທາງໃໝ່ຢ່າງເປັນທາງການ, ໂດຍຜ່ານທ່າເຮືອເຂດເສດຖະກິດພິເສດງີເຊິນ ແຂວງແທງຮວາ ສສ ຫວຽດນາມ ເພື່ອຈຳໜ່າຍສູ່ພື້ນທີ່ພາກເໜືອຂອງ ສປປ ລາວ. ໂດຍມີທ່ານ ຄຳແພງ ໄຊສົມແພງ ເຈົ້າແຂວງແຂວງຫົວພັນ ແລະ ທ່ານ ບຸນຍົກ ບຸດສະວົງ ຮອງຜູ້ອຳນວຍການລັດວິສາຫະກິດນ້ຳມັນເຊື້ອໄຟລາວ, ມີພະແນກການ, ຫ້ອງການ, ຄະນະກຳມະການຄຸ້ມຄອງທຸລະກິດນ້ຳມັນເຊື້ອໄຟຂັ້ນແຂວງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການນຳເຂົ້າຂອງລັດວິສາຫະກິດນ້ຳມັນເຊື້ອໄຟລາວຄັ້ງນີ້ ແມ່ນໄດ້ນຳເຂົ້ານ້ຳມັນກາຊວນມາດຕະຖານຄຸນນະພາບຢູໂຣ 5 ຈຳນວນ 2,600 ກວ່າໂຕນ ຫຼື ປະມານ 3.2 ລ້ານລິດ. ນ້ຳມັນດັ່ງກ່າວຖືກຂົນສົ່ງຜ່ານທ່າເຮືອກຳປັ່ນມາຂຶ້ນທີ່ທ່າເຮືອງີເຊີນ ແລະ ບັນຈຸໄວ້ຢູ່ສາງນ້ຳມັນແອງຟາດ ແຂວງແທງຮວາ ເປັນການຊົ່ວຄາວ. ສຳລັບການຂົນສົ່ງນ້ຳມັນຈາກສາງບັນຈຸຊົ່ວຄາວເຂົ້າສູ່ ສປປ ລາວ ໄດ້ແບ່ງອອກເປັນສອງເສັ້ນທາງຄື ເສັ້ນທາງແຂວງຊຽງຂວາງ ຂົນສົ່ງຜ່ານດ່ານສາກົນນ້ຳກັ່ນ ແລະ ເສັ້ນທາງແຂວງຫົວພັນ ຂົນສົ່ງຜ່ານດ່ານສາກົນນ້ຳໂສຍ ແລະ ບັນຈຸຢ່າງຖາວອນທີ່ສາງນ້ຳມັນບ້ານນາທອງ ເມືອງຊຳເໜືອ. ໂຄງການນຳເຂົ້ານ້ຳມັນເສັ້ນທາງໃໝ່ນີ້ມີຈຸດປະສົງເພື່ອຮອງຮັບການພັດທະນາເສດຖະກິດ, ຕອບສະໜອງຄວາມຕ້ອງການດ້ານພະລັງງານຂອງພາກອຸດສາຫະກຳ ແລະ ໂຄງລ່າງພື້ນຖານທີ່ກຳລັງຂະຫຍາຍຕົວ, ເພື່ອສ້າງຄວາມໝັ້ນຄົງດ້ານພະລັງງານ, ເພີ່ມທາງເລືອກໃນການນຳເຂົ້ານ້ຳມັນເຊື້ອໄຟທີ່ມີຄຸນນະພາບ, ເພື່ອຕອບສະໜອງຄວາມຕ້ອງການຂອງປະຊາຊົນ, ຮັບປະກັນການສະໜອງນ້ຳມັນໃຫ້ພຽງພໍແກ່ປະຊາຊົນໃນພາກເໜືອ, ເພື່ອເສີມສ້າງການຮ່ວມມືລາວ-ຫວຽດ, ສະແດງເຖິງຄວາມສຳພັນອັນດີງາມລະຫວ່າງສອງປະເທດ, ໂດຍສະເພາະແຂວງຫົວພັນ ແລະ ແຂວງແທງຮວາ ໃຫ້ນັບມື້ກ້າວເຂົ້າສູ່ລວງເລິກ ແລະ ງອກງາມຍິ່ງຂຶ້ນ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,528 ກີບ, ອັດຕາຂາຍຢູ່ທີ່ 21,793 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,835 ກີບ, ອັດຕາຂາຍຢູ່ທີ່ 25,328 ກີບ. 1 ບາດ ອັດຕາຊື້ຢູ່ທີ່ 660.79 ກີບ, ອັດຕາຂາຍຢູ່ທີ່ 668.85 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,009 ກີບ, ອັດຕາຂາຍຢູ່ທີ່ 3,067 ກີບ. 1 ເຢນ ອັດຕາຊື້ຢູ່ທີ່ 141.19 ກີບ, ອັດຕາຂາຍຢູ່ທີ່ 143.95 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກຍັງຄົງປັບຕົວຂຶ້ນ ສ້າງສະຖິຕິສູງສຸດຢ່າງຕໍ່ເນື່ອງ ໃນລະຫວ່າງຄວາມບໍ່ແນ່ນອນທາງເສດຖະກິດໃນວົງກວ້າງ ຫຼັງພາວະຊັດດາວຂອງລັດຖະບານສະຫະລັດເຂົ້າສູ່ມື້ທີແປດແລ້ວ, ສົ່ງຜົນໃຫ້ນັກລົງທຶນແຫ່ເຂົ້າຊື້ຊັບສິນປອດໄພເພີ່ມ. ນອກຈາກນີ້, ຕະຫຼາດຍັງປະເມີນວ່າ ເຟດຈະປັບຫຼຸດດອກເບ້ຍ 0.25% ໃນການປະຊຸມເດືອນຕຸລາ ແລະ ເດືອນທັນວາ, ເຊິ່ງຈະຊ່ວຍໜູນຄຳໃນຖານະຊັບສິນປອດໄພ. ໃນຂະນະທີ່ທ່ານ ເຣ ດາລິໂອ ຜູ້ກໍ່ຕັ້ງກອງທຶນເຮດຟັນ ຍັງໄດ້ມີການແນະນຳໃຫ້ນັກລົງທຶນສະສົມຄຳເຖິງ 15% ຂອງວົງເງິນການລົງທຶນ ເພື່ອປ້ອງກັນພາວະເງິນເຟີ້ຈາກການອ່ອນຄ່າຂອງເງິນໂດລາ ແລະ ໜີ້ສະຫະລັດທີ່ບໍ່ສາມາດຄວບຄຸມໄດ້. ສ່ວນກອງທຶນ SPDR ຊື້ຄຳເຂົ້າ 1.43 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,045, 4,065 ແລະ 4,095, ມີແນວຮັບຢູ່ທີ່ 4,000, 3,980 ແລະ 3,960. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນປັບຕົວຫຼຸດລົງໃນການຊື້ຂາຍຊ່ວງອາຊີເມື່ອອາທິດທີ່ຜ່ານມາ, ຫຼັງຈາກປະທານາທິບໍດີ ໂດນັລ ທຣຳ ຂອງສະຫະລັດ ປະກາດວ່າອິດສະຣາແອນ ແລະ ຮາມາສ ໄດ້ຕົກລົງໃນຂັ້ນຕອນທຳອິດຂອງຂໍ້ຕົກລົງຢຸດຍິງໃນກາຊາ, ຂະນະທີ່ການເພີ່ມຂຶ້ນຂອງສະຕັອກນ້ຳມັນດິບສະຫະລັດເປັນອາທິດທີສອງຕິດຕໍ່ກັນ ເພີ່ມແຮງກົດດັນຕໍ່ລາຄາ. ສັນຍານ້ຳມັນດິບແບຣນ ທີ່ຈະໝົດອາຍຸໃນເດືອນທັນວາ ຫຼຸດລົງ 0.6% ມາຢູ່ທີ່ 65.86 ໂດລາຕໍ່ບາເຣວ. ຂະນະທີ່ສັນຍານ້ຳມັນດິບ WTI ຫຼຸດລົງ 0.7% ມາຢູ່ທີ່ 62.10 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ໃນອາທິດຜ່ານມາ, ລາຄາປັດຈຸບັນຢູ່ທີ່ 121,584.40 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 124,190.60 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 121,067.30 USDT ຕໍ່ບິດຄອຍ. ລາຄາບິດຄອຍອາທິດທີ່ຜ່ານມາຢູ່ປະມານ 121,695.40 USDT ຕໍ່ບິດຄອຍ, ຫຼຸດລົງເລັກນ້ອຍ ລົບ 0.70% ຫຼັງຈາກມີການເຄື່ອນໄຫວຂຶ້ນໄປສູງສຸດປະມານ 127,500 ໃນຊ່ວງຕົ້ນເດືອນ. ລາຄາໄດ້ມີການປັບຖານ correction ແລະ ການເຄື່ອນໄຫວໃນຂອບ sideways ທີ່ແຄບລົງໃນຊ່ວງວັນທີ 8 ຫາ 9 ຕຸລາ 2025 ທີ່ຜ່ານມາ. ສຳລັບປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດ, ການຖະແຫຼງການຂອງປະທານເຟດ ທ່ານ ເຈໂຣມ ພາວເວວ ແມ່ນກຳນົດທິດທາງຂອງເງິນໂດລາ ແລະ ອັດຕາດອກເບ້ຍໃນອະນາຄົດ. ຖ້າເຟດຍັງຮັກສາທ່າທີເຄັ່ງຄັດ, ບິດຄອຍຈະຖືກກົດດັນລົງ, ເພາະນັກລົງທຶນມັກຈະຍ້າຍເງິນໄປຫາຊັບສິນທີ່ປອດໄພກວ່າ. ໃນທາງກົງກັນຂ້າມ, ຖ້າເຟດເລີ່ມສົ່ງສັນຍານຜ່ອນຄາຍ, ຈະເປັນເຊື້ອໄຟໃຫ້ກັບບິດຄອຍເພີ່ມຂຶ້ນ. ທະນາຄານກາງອັງກິດໄດ້ອອກຄຳສັ່ງເຕືອນກ່ຽວກັບຄວາມສ່ຽງຂອງການປັບຖານລາຄາຢ່າງຮຸນແຮງໃນຕະຫຼາດຮຸ້ນທີ່ກ່ຽວຂ້ອງກັບ AI. ຜົນກະທົບແມ່ນ ຖ້າຕະຫຼາດຮຸ້ນໂລກຕົກລົງຍ້ອນການຂາຍຫຼີກລ່ຽງຄວາມສ່ຽງ, ບິດຄອຍກໍຈະຖືກຂາຍອອກໄປພ້ອມໆກັນ, ເນື່ອງຈາກຍັງຖືກເບິ່ງວ່າເປັນຊັບສິນທີ່ມີຄວາມສ່ຽງສູງ. ສຳລັບແນວຮັບແນວຕ້ານທີ່ສຳຄັນ, ແນວຮັບຢູ່ທີ່ 120,000 ໂດລາ ເຖິງ 120,500 ໂດລາ. ແນວຕ້ານຢູ່ທີ່ 123,000 ໂດລາ ເຖິງ 124,000 ໂດລາ. ສຳລັບມຸມມອງ ແລະ ຄວາມເປັນໄປໄດ້ໃນໄລຍະສັ້ນ, ຄາດວ່າລາຄາຈະຍັງສືບຕໍ່ເໜັງຕີງຢູ່ໃນຂອບຈົນກວ່າຈະມີປັດໄຈໃໝ່ໆເຂົ້າມາ. ຕະຫຼາດກຳລັງຢູ່ໃນຊ່ວງທີ່ບໍ່ມີແນວໂນ້ມຊັດເຈນ. ສຳລັບສິ່ງທີ່ຄວນຕິດຕາມ, ໃຫ້ຕິດຕາມວ່າແຮງຊື້ສາມາດກັບຄືນມາໄດ້ຫຼືບໍ່ ທີ່ບໍລິເວນແນວຮັບ 120,000 ໂດລາ ເຖິງ 121,000 ໂດລາ. ສຳລັບປັດໄຈມະຫາພາກ ມີເຫດການສຳຄັນໆ ເຊັ່ນ ຄຳປາໄສຂອງທ່ານປະທານເຟດ ຈະເປັນຕົວຕັດສິນທິດທາງຂອງບິດຄອຍຢ່າງແຂງແກ່ນ ແລະ ທ່າທີຂອງເຟດຕໍ່ອັດຕາດອກເບ້ຍຈະສົ່ງຜົນໂດຍກົງຕໍ່ກະແສເງິນທຶນໃນຕະຫຼາດ. ຕໍ່ໄປເປັນຂ່າວກິລາ. ແມນເຊສເຕີ ຢູໄນເຕັດ ສະຖິຕິດີ, ແຕ່ຜົນງານດຣອບຕົກຫຼົ່ນກາງຕາຕະລາງຄະແນນພຣີເມຍລີກ. ແມນເຊສເຕີ ຢູໄນເຕັດ ລະດູການ 2025-2026 ມີຫຼາຍສະຖິຕິເດັ່ນ, ທັງຄ່າໂອກາດເຮັດປະຕູ, ການຍິງເຂົ້າກອບ ແລະ ເກມໂຕ້ກັບ, ແຕ່ເກັບໄຊຊະນະໄດ້ພຽງສາມນັດຈາກເຈັດເກມ, ຄ້າງຢູ່ອັນດັບທີ 10 ພຣີເມຍລີກ ພ້ອມຜົນຕ່າງປະຕູໄດ້ເສຍຕິດລົບ. ຜົນງານຂອງແມນເຊສເຕີຢູໄນເຕັດໃນສຶກພຣີເມຍລີກລະດູການ 2025-2026 ກຳລັງກາຍເປັນປະເດັນທີ່ເຮັດໃຫ້ແຟນບານ ແລະ ກູຣູວິເຄາະກັນຢ່າງກວ້າງຂວາງ, ຫຼັງຈາກທີມໂຊສະຖິຕິທາງດ້ານຕົວເລກທີ່ດີເລີດຫຼາຍດ້ານ, ແຕ່ຟອມໃນສະໜາມພັດບໍ່ສອດຄ່ອງ, ສົ່ງຜົນໃຫ້ຄ້າງພຽງອັນດັບ 10 ເທິງຕາຕະລາງຄະແນນພຣີເມຍລີກ. ຫຼັງຜ່ານໄປເຈັດນັດ, ປີສາດແດງເກັບໄຊຊະນະໄດ້ພຽງສາມນັດ, ສະເໝີໜຶ່ງ ແລະ ເສຍໄຊໄປແລ້ວເຖິງສາມເກມ, ມີຜົນຕ່າງປະຕູຕິດລົບ 2 ຈາກການຍິງໄດ້ເກົ້າປະຕູ ແລະ ເສຍໄປ 11 ລູກ, ສວນທາງກັບຕົວເລກເຊີງເລິກທີ່ສະແດງເຖິງສັກກະຍະພາບການຫຼິ້ນໃນເກມບຸກ ແລະ ການເພຣສຊິງ. ສະຖິຕິເດັ່ນຂອງແມນຢູໄນເຕັດໃນພຣີເມຍລີກຊີຊັນນີ້ມີ ຄ່າໂອກາດເຮັດປະຕູອັນດັບໜຶ່ງ, ການຍິງເຂົ້າກອບອັນດັບໜຶ່ງ, ເກມໂຕ້ກັບອັນດັບໜຶ່ງ, ຈຳນວນການສຳຜັດບານໃນເຂດໂທດຂອງຄູ່ແຂ່ງອັນດັບສອງ, ການໂຈມຕີແບບຕໍ່ເນື່ອງອັນດັບສາມ, ການເພຣສຊິງອັນດັບສາມ. ຕົວເລກເຫຼົ່ານີ້ສະທ້ອນໃຫ້ເຫັນວ່າ ແມນຢູໄນເຕັດ ພາຍໃຕ້ການຄຸມທີມຂອງຣູເບນ ອາໂມຣິນ ສາມາດສ້າງໂອກາດໄດ້ຫຼາກຫຼາຍ ແລະ ຄອງເກມເໜືອຄູ່ແຂ່ງໄດ້ຫຼາຍຄັ້ງ, ແຕ່ຈຸດອ່ອນສຳຄັນຢູ່ທີ່ການຈົບສະກໍ, ຄວາມຜິດພາດໃນເກມຮັບ ແລະ ຄວາມບໍ່ສະໝ່ຳສະເໝີຂອງນັກເຕະບາງຕຳແໜ່ງ. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ ແລະ ພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້ ຂ້າພະເຈົ້າ ແສນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.